ແມ່ນແລ້ວ ຂ້ອຍຢາກເປີດໃຈຫາເມຍເລີຍ. ໂອ້ ຢາກໄດ້ເມຍແລ້ວ. ແຕ່ລະມື້ເຮັດຫຍັງຢູ່ເຮືອນຊະ? ກະແຕ່ລະມື້ກະນັ່ງນອນຫຼິ້ນຢູ່ເຮືອນນີ້ ບໍ່ມີວຽກເຮັດນະ ກະນັ່ງນອນຫຼິ້ນຢູ່ເຮືອນ. ໂອ້. ໂດຍ ສະບາຍດີ ສະບາຍດີສາວບຸນພຽງ ສາວລາວ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນພຽງ ສາວລາວ. ມາພົບມາພໍ້ກັບສາວບຸນພຽງໃນມື້ນີ້ ຫຼືວ່າຕອນນີ້ກະເປັນຍາມກຳລັງຊິທ່ຽງທຸກຄົນ ຕອນນີ້ກະ 11 ໂມງເນາະ. ມື້ນີ້ຄືສາວບຸນພຽງເອງກະຍັງບໍ່ທັນໄດ້ເດີນທາງໄປຫາສາວໂສດ ແຕ່ວ່າມາໃນຄລິບນີ້ ສາວບຸນພຽງຈະພາມາທຳຄວາມຮູ້ຈັກກັບໜຸ່ມໂສດເນາະທຸກຄົນ. ເຊິ່ງວ່າໜຸ່ມໂສດຄົນນີ້ກະຄື ສາວບຸນພຽງຍັງບໍ່ເຄີຍຖ່າຍທຳເພິ່ນຈັກເທື່ອ. ມື້ນີ້ນີ້ຊິເປັນມື້ທຳອິດ ຫຼືວ່າເປັນຄັ້ງແລກທີ່ວ່າຈະມີໂອກາດໄດ້ສຳພາດເພິ່ນເນາະ. ຄືເກົ່າ ເຊັ່ນເກົ່າເຊັ່ນເຄີຍ ທຸກຄົນເອີຍ ສຳພາດຜ່ານວິດີໂອຄໍເນາະ ກະຄືຈະໄດ້ແບບວ່າສຳພາດຜ່ານອິນເຕີເນັດຄືເກົ່າເນາະ ຈະບໍ່ໄດ້ສຳພາດໂຕຕໍ່ໂຕ ຫຼືວ່າສຳພາດຕົວຈິງເພິ່ນ ເພາະວ່າເພິ່ນກັບສາວພຽງຢູ່ຄ່ອນຂ້າງວ່າຢາກໄກກັນເນາະ ກະເລີຍວ່າວິດີໂອຄໍສຳພາດເອົາທຸກຄົນເອີຍ. ໂດຍເລື່ອງຊື່ສຽງຮຽງນາມ ຫຼືວ່າເປັນຫຍັງຄືຢາກອອກມາເປີດໃຈ ທາງສາວພຽງເອງກະຊິໄດ້ຂໍອະນຸຍາດເຂົ້າໄປໂອ້ໄປລົມ ເຂົ້າໄປຖາມເພິ່ນພ້ອມກັບ FC ເນາະ. ກະເລີ່ມມີເຂົ້າມາເລື້ອຍໆເນາະ ທາງສາວພຽງເປີດໂອກາດໃຫ້ທັງໜຸ່ມໂສດ ແລະກະສາວໂສດເນາະທຸກຄົນ ເປີດໂອກາດໃຫ້ໜຸ່ມໂສດໄດ້ສາມາດເປີດໃຈ ແລະກະສະແດງຄວາມຄິດເຫັນ. ຖ້າວ່າໜຸ່ມໂສດຄົນໃດບໍ່ຢາກອອກມາເປີດໃຈເນາະ ແຕ່ວ່າຢາກອອກມາສະແດງຄວາມຄິດເຫັນອີ່ຫຍັງກະຕາມເນາະ ກະຄືທາງສາວພຽງສາມາດເປັນສະພານໃຫ້ໄດ້ເນາະ ໂດຍສາມາດແບບວ່າເປັນສື່ກາງໃຫ້ໄດ້. ແລະສຳລັບໜຸ່ມໆຄົນໃດທີ່ວ່າຕາມຫາສາວໂສດເນາະ ຍັງໂສດ ຍັງແບບວ່າບໍ່ມີຄູ່ມີຄີງ ກະຝາກກົດຕິດຕາມໄວ້ເດີທຸກຄົນເດີ. ດຽວສາວພຽງກະຊິພາໄປເລື້ອຍໆເນາະ ຊິພາໄປຫາສາວໂສດເລື້ອຍໆ ແລ້ວກະປ່ຽນສະຖານທີ່ໄປເລື້ອຍໆຫັ້ນແຫຼະເນາະ. ແຕ່ບໍ່ຮູ້ວ່າຄົນໃດຊິຖືກໃຈຫັ້ນແຫຼະ ກະເລີຍບອກວ່າຕ້ອງກົດຕິດຕາມໄວ້ເນາະ ເຖິງຈະບໍ່ພາດຄລິບຕ່າງໆຂອງສາວບຸນພຽງ. ໂດຍເປັນແນວໃດກະເຂົ້າໄປໂອ້ໄປລົມກັບໜຸ່ມໂສດຂອງເຮົາກັນກ່ອນ. ຖ້າຫາກວ່າຜິດພາດປະການໃດເນາະ ທາງສາວພຽງເອງຕ້ອງກາບຂໍໂທດຂໍອະໄພນຳ FC ໄວ້ກ່ອນເດີ. ສະບາຍດີ. ສະບາຍດີຈ້າ. ໂດຍ ສະບາຍດີ ໜຸ່ມໂສດເນາະທຸກຄົນ. ໂຕ ເປັນຄັ້ງແລກເນາະ ເປັນຄັ້ງແລກທີ່ວ່າມີໂອກາດມາສຳພາດທາງໜຸ່ມໂສດຂອງເຮົາ. ກ່ອນອື່ນກະຊິຂໍອະນຸຍາດແບບວ່າຖາມຂໍ້ມູນສ່ວນໂຕຂອງນ້ອງກ່ອນເນາະ. ຊື່ວ່າແນວໃດ? ຊື່ບຸນ. ບ່າວບຸນ. ອາຍຸໄດ້ຈັກປີແລ້ວ? 21 ປີແລ້ວ. 21 ປີ. ເປັນໜຸ່ມໂສດຂຶ້ນໃໝ່ເນາະ. ແມ່ນ. ເປັນແນວໃດ ປັດຈຸບັນນີ້ໂສດບໍ່? ໂສດຢູ່ ໂສດ 500 ເປີເຊັນ. ໂອ້ ເກີນຮ້ອຍເລີຍເນາະ. ເປັນແນວໃດ ຜູ້ສາວແຖວບ້ານນະ ບໍ່ມີບໍ່? ມີກະມີແຕ່ເປັນໝູ່ເປັນພວກໄປຫັ້ນແຫຼະ. ເອົາຜົວເອົາລູກເອົາເຕົ້າໝົດລະ. ຄືເຈົ້ານີ້ບໍ່ເຄີຍແບບວ່າແຕ່ງງານ ບໍ່ເຄີຍສ້າງຄອບຄົວ? ບໍ່ເຄີຍນະ. ໂດຍ ກໍຄືທາງໜຸ່ມໂສດຂອງເຮົາເປັນໜຸ່ມຝັ່ງລາວເນາະທຸກຄົນ ກໍຄືເວົ້າພາສາລາວປົກກະຕິ. ຝັ່ງລາວ. ໂດຍ ປັດຈຸບັນນີ້ເຮັດວຽກເຮັດງານຫຍັງນ້ອງລະ? ບໍ່ໄດ້ໄປໃສ ບໍ່ໄດ້ໄປເຮັດວຽກຊ້ຳ. ຢາກມີວຽກເປັນຂອງຕົວເອງຫັ້ນ. ໂອ້ ແບບຢາກເຮັດວຽກເຮັດງານຢູ່ເນາະ. ແບບວ່າຢູ່ຝັ່ງໄທເຄີຍໄປເຮັດບໍ່? ໄປແຕ່ຍັງນ້ອຍໆພຸ້ນອັນນັ້ນ. ຕັ້ງແຕ່ຍັງນ້ອຍໄປ. ແລ້ວປັດຈຸບັນນີ້ແບບວ່າບໍ່ໄດ້ຢາກລົງໄປເຮັດງານຢູ່ໄທແລ້ວເນາະ ຫຼືວ່າແນວໃດ? ກໍຄິດຢາກໄປຢູ່ ແຕ່ບໍ່ມີບັດ. ບໍ່ມີບັດປະຈຳຕົວ. ຄືຮອດ 21 ປີ ກໍສາມາດເຮັດໄດ້ ແຕ່ວ່າຍັງບໍ່ທັນເຮັດເນາະ. ເຮັດໄດ້ ໝູ່ຂ້ອຍກໍຍັງໄປຢູ່ນີ້ນະ. ຖ້າແບບວ່າມີ ຊື່ວ່າໃດ ອັນທີ່ເພິ່ນແບບວ່ານາຍຈ້າງເນາະ ເພິ່ນຢາກຈ້າງງານເຮົາ ຢາກໃຫ້ເຮົາໄປເຮັດວຽກຈັ່ງຊີ້ນະ ເພິ່ນຈະແບບອອກບັດອອກຫຍັງໃຫ້ ອີ່ຫຍັງປະມານນີ້ ທາງເຈົ້າຢາກເຮັດວຽກເຮັດງານຫຍັງ ຄິດວ່າ? ຢາກເຮັດວຽກອັນ ຢາກເຮັດວຽກອັນ ໄອ້ຫຍັງວະ ສົ່ງນ້ຳກໍໄດ້ ສົ່ງນ້ຳກິນ. ນັ້ນ ມັນດື່ມເຮົານີ້ ສົ່ງຂາຍ. ໂດຍ. ຢາກເຮັດວຽກນັ້ນກັບ ຄິດວ່າເນາະ. ໂດຍ. ວຽກອື່ນກໍເຮັດເປັນບໍ່ ນອກຈາກ ເປັນໝົດ ສົ່ງນ້ຳ? ໂດຍ. ເປັນໝົດ ສົ່ງຂອງ ແພັກຂອງຫຍັງເປັນ. ຢາກໄປນະ. ໂດຍ ແລະ ມື້ນີ້ນີ້ຄືແບບວ່າຢາກອອກມາເປີດໃຈບໍ່? ຢາກແລ້ວ ຂ້ອຍຢາກເປີດໃຈຫາເມຍເລີຍ. ໂອ້ ຢາກໄດ້ເມຍແລ້ວ. ຢາກໄດ້ແບບວ່າເມຍປະມານ ອາຍຸປະມານຈັກປີ ແບບຄິດວ່າ? 20 ປີກັບ 21 ປີ 17 18 ແຫຼະ 19 ກໍໄດ້. 25 ກໍໄດ້. ໂອ້ ລຸ້ນໃຫຍ່ກໍມັກເນາະ 25 ປີລົງມາເນາະ. ແລ້ວກໍ 30 ປີ. ຄັນສົມມຸດວ່າ 40 ປີ 60 ປີ ຂ້ອຍບໍ່ເອົາຕົວນັ້ນ. 30 ປີ 25 ປີ 21 ປີ ແລ້ວກະອັນນັ້ນ 20 ປີ ແລ້ວກະ 17 18 ນີ້ລະ 19 ນີ້ລະ ຂ້ອຍມັກ. ໂດຍ. ພໍຍັງສາວຢູ່. ໂດຍ ເປັນໜຸ່ມໂສດທີ່ວ່າເວົ້າຕົງໄປຕົງມາດີເນາະ. ໂດຍ ໂດຍ ແລະ ຄືແບບວ່າຢາກໄດ້ເມຍໄປຢູ່ນຳບໍ່ ຫຼືວ່າເຮົາໄປຢູ່ນຳເຂົາກໍໄດ້? ຢູ່ນຳເຂົາກໍໄດ້ ຄັນຍາມຢາກມາຢາມບ້ານກໍເອົາພາມາກໍໄດ້ ມາຢາມບ້ານແມ່ຫັ້ນນະ. ອໍ ແບບຂໍອະນຸຍາດຖາມ ຢູ່ເຮືອນຢູ່ຊານມີອ້າຍເອື້ອຍນ້ອງກັນຈັກຄົນ? ອ້າຍເອື້ອຍນ້ອງປະມານສີ່ຄົນ. ສີ່ຄົນ ຈະເປັນຄົນທີເທົ່າໃດ? ຄົນທີສາມ ເປັນລູກຫຼ້າ. ໂດຍ ແບບວ່າມີລູກຍິງ ລູກຊາຍ ຫຼືວ່າຊາຍລ້ວນ? ຍິງສອງ ຊາຍສອງ ຜູ້ໜຶ່ງເອົາຜົວ. ຜູ້ເປັນເອື້ອຍເອົາຜົວແຫຼະ. ໂດຍ ຄືເຈົ້ານີ້ແນວໃດກໍໄດ້ເນາະ ມາຢູ່ນຳເມຍກໍໄດ້ ຫຼືວ່າຊິເອົາເມຍມາຢູ່ກໍໄດ້ເນາະ. ໄດ້ໝົດ. ເຮັດໄຮ່ເຮັດນານີ້ບໍ່ແຕ່ລະປີ? ເຮັດ. ໂດຍ. ໂອ້ ໄຮ່ນາກໍເຮັດ ນາປີກໍເຮັດ ນາແຊງກໍເຮັດ. ເຈົ້າຢູ່ທາງໃດກໍ ແບບບ້ານເຈົ້າຢູ່ທາງໃດ ຄືມີແບບວ່າເຮັດສອງລະດູ? ກະອັນຢູ່ ຢູ່ທາງ ຝັ່ງແຂວງຄຳມ່ວນ. ແຂວງຄຳມ່ວນ. ເຮັດນາ ບ້ານພູຊາ ແຂວງຄຳມ່ວນ. ໂດຍ ຕິດຕາມລາຍການເຮົາມານີ້ດົນບໍ່? ດົນແລ້ວ. ເລີຍຂໍຖາມແບບ ຄິດແນວໃດ ຄືແບບວ່າຢາກອອກມາເປີດໃຈ ອອກສູ່ໂລກກວ້າງຫັ້ນນະ? ເອີ ຢາກເປີດໃຈ ຂ້ອຍຄິດຂ້ອຍກໍຢາກເປີດໃຈ. ໂດຍ ສ່ວນໂຕແລ້ວກໍມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ໄປກະໄປ ກະໄປເທື່ອໜຶ່ງ ແຕ່ບໍ່ມີໝູ່ກໍບໍ່ໄດ້ໄປໃດ໋. ຢ່າງໜຶ່ງກໍຟັງຄວາມພໍ່ແມ່ແດ່ວ່າ ພໍ່ແມ່ອັນບອກເຮົາບໍ່ໃຫ້ໄປ ຂ້ອຍກໍບໍ່ໄປ. ບອກກັນມາຕັ້ງມານະ. ແບບວ່າສູບຢາອີ່ຫຍັງນີ້ສູບຢູ່ບໍ່? ບຸຫຼີ່? ບໍ່. ຖ້າສູບທຳມະດາ. ບໍ່ສູບເລີຍ ບໍ່ໃກ້ເລີຍ. ໂອ້ ຜູ້ບ່າວບໍ່ສູບຢາເນາະທຸກຄົນ ຫາຍາກເດ້ນີ້ເນາະ. ບໍ່ສູບຢາ. ໂອເຄ ມາຕໍ່ກັນເນາະ. ກໍຄືໄປຫຼິ້ນໄປທ່ຽວເປັນບາງເວລາເນາະ. ແມ່ນ. ຜູ້ສາວແບບວ່າ ປະມານແບບວ່າ ທຸກຍາກລຳບາກນີ້ ຄືແບບວ່າທາງເຈົ້ານີ້ຊິຄຸຍນຳເພິ່ນຢູ່ບໍ່? ຄຸຍ. ຖ້າສົມມຸດວ່າໄດ້ກັນແບບວ່າເປັນຜົວເປັນເມຍນີ້ນະ ແບບຄິດວ່າຈະໄປທຳມາຫາກິນແບບໃດ? ແບບພາເມຍເຮົາເຮັດຢູ່ເຮັດກິນແບບໃດ? ກະຫາເງິນ ແລ້ວກະຫາເງິນໄດ້ແລ້ວກະເຮັດຢູ່ເຮັດກິນ ແລ້ວກະຊື້ແນວຢູ່ມາກິນ ແນວຢູ່ແນວກິນມາແດ່ ແລ້ວກະບາງທີກະໄປຫາໜໍ່ໄມ້ ຫາເຫັດຫາຫຍັງນີ້ແຫຼະ. ໂດຍ ຄັນໄດ້ເມຍກໍຄືຊິພາເມຍໄປເຮັດວຽກເຮັດງານເນາະ ໄປ ແມ່ນ. ໂອ້ ໄປຫາຮັບຈ້າງນີ້ບໍ່ ແບບຊີ້ບໍ່? ແມ່ນ. ຄືຖາມແບບວ່າຜູ້ສາວນີ້ມັກແຕ່ຜູ້ສາວລາວນີ້ບໍ່ ຫຼືວ່າຜູ້ສາວໄທ ຫຼືວ່າຢູ່ໃສກໍມັກບໍ່ ຫຼືວ່າແນວໃດ? ມັກໝົດ. ໄທກໍໄດ້ ລາວກໍໄດ້ ຝຣັ່ງເສດກໍໄດ້. ໂດຍ. ເປັນຝຣັ່ງເສດເດ້ ຝຣັ່ງກໍໄດ້. ສື່ສານຮູ້ເລື່ອງເນາະ. ຝຣັ່ງກໍໄດ້ ອິນເດຍກໍໄດ້. ເຈົ້າເວົ້າແບບວ່າເຈົ້າສື່ສານກັບເພິ່ນນີ້ຮູ້ເລື່ອງບໍ່? ແບບວ່າພາສາຕ່າງປະເທດເຈົ້າມີແບບເປັນຢູ່ບໍ່ ຈັກເລັກຈັກໜ້ອຍ? ເປັນກໍພໍໄດ້ຟັງເຂົາເຈົ້າເວົ້າແຫຼະ ຂ້ອຍນະ. ບາງທີກໍຝຣັ່ງເຂົາເວົ້າລາວກໍໄດ້ ກໍຟັງອອກຢູ່. ໂດຍ ກໍລອງເບິ່ງເນາະ ບາງທີເນື້ອຄູ່ເຮົາມັນຢູ່ໃກ້ ຫຼືວ່າຢູ່ໄກກໍຍັງບໍ່ທັນຮູ້ນີ້ເນາະ ມີແຕ່ວ່າລອງເບິ່ງກ່ອນ. ແມ່ນ. ໂດຍ ກໍມີວ່າຊ່ອງທາງຕິດຕໍ່ນີ້ຄົບຖ້ວນບໍ່? ມີທາງເຟສ ທາງລາຍ. ເຟສ ລາຍ ມີຄົບ. ແຕ່ລະມື້ເຮັດຫຍັງຢູ່ເຮືອນຊັ້ນ? ກະແຕ່ລະມື້ກະນັ່ງນອນຫຼິ້ນຢູ່ເຮືອນນີ້ ບໍ່ມີວຽກເຮັດນະ ກະນັ່ງນອນຫຼິ້ນຢູ່ເຮືອນ. ໂອ້ ຂ້າງນອກກໍບໍ່ຄ່ອຍອອກໄປຫຼິ້ນເນາະ. ແມ່ນ ໝູ່ຄູ່ເຂົາເຈົ້າບໍ່ຢູ່ເຮືອນ. ຊ່ວງຊິເຫງົາແທ້. ເຫງົາ. ແຕ່ ຢູ່ກັບເຖົ້າພໍ່ເຖົ້າແມ່ບໍ່ແຕ່ລະມື້? ແມ່ນ. ເຖົ້າພໍ່ກັບເຖົ້າແມ່ອາຍຸຈັກປີແລ້ວຊະ ຈື່ຢູ່ບໍ່? ຖາມອາຍຸເພິ່ນນີ້ ຮອດບໍ່ 50? ກໍຮອດຢູ່. ອັນນີ້ກໍພໍ່ຜູ້ທີສາມແລ້ວ. ເອົ້າ ພໍ່ຜູ້ທີສາມ ຜູ້ທີໜຶ່ງ ພໍ່ເກົ່າຂ້ອຍເສຍແລ້ວ. ໂອ້ ພໍ່ເກົ່າຂ້ອຍເສຍແລ້ວ ພໍດີເອົາຜູ້ທີສອງ ຜູ້ທີສອງລະປະ ປະແລ້ວກໍມາເອົາຜູ້ນີ້ ກໍເລີຍໄດ້ລູກໜຶ່ງ ຜູ້ຍິງ. ໂດຍ ໄດ້ຜູ້ຍິງ ເປັນບຸນອີ່ພໍ່ອີ່ແມ່ແຫຼະ ໄດ້ຜູ້ຍິງກໍໄດ້. ໂດຍ ກໍຄືທາງເຈົ້ານີ້ກໍຍັງຢູ່ນຳແມ່ເພິ່ນ ແຕ່ວ່າ ແມ່ນ ຂໍອະນຸຍາດເນາະ ແບບພໍ່ແທ້ໆເຮົານີ້ເພິ່ນກໍເສຍໄປແລ້ວເນາະ. ແມ່ນ ກໍມີແຕ່ພໍ່ນ້າ. ມີແຕ່ພໍ່ນ້າແຫຼະ. ພໍ່ນ້າກໍມີສອງຄົນ ຜູ້ໜຶ່ງກໍປະແລ້ວເດ້ ປະແລ້ວກໍມາເອົາຜູ້ນີ້ ກໍເລີຍມີລູກໜຶ່ງ. ໂດຍ ເອົາລູກໜຶ່ງ ເປັນຜູ້ຍິງ. ໂດຍ ແມ່ນ ແຕ່ລະປີນີ້ຄືພໍ່ນ້າບໍ່ພາເຮັດໄຮ່ເຮັດນາ ຫຼືວ່າທາງນ້ອງເອງ? ພໍ່ນ້າແຫຼະພາເຮັດນະ. ສວນມັນກໍພໍ່ນ້າແຫຼະພາເຮັດນະ. ເຈົ້ານີ້ໄຖນາເປັນບໍ່? ກໍເປັນຢູ່ ແຕ່ຍັງບໍ່ໄດ້ໄຖຈັກເທື່ອ. ເອົ້າ ເພິ່ນບໍ່ໃຫ້ໄຖບໍ່? ກໍໃຫ້ໄຖຢູ່ ຂ້ອຍໄຖກໍຢາກອາຍເຂົາແດ່ນະ. ໂດຍ ມາຕິດລົດ ຕິດລົດໃຫ້ໜຶ່ງກໍ ເຂົາກໍຢາກອາຍເດ້. ເວົ້າບໍ່ຊ່າງເນາະ ບາງທີໄດ້ເມຍເຮັດໄຮ່ເຮັດນາ ບາງທີເຮົາກໍຊິໄດ້ພາເມຍເຮັດຫັ້ນນະ. ແມ່ນ. ໃນແບບວ່າລາຍການເປີດໃຈຂອງເອື້ອຍນີ້ ຄືທາງນ້ອງໄດ້ຕິດຕາມນີ້ ມີຄົນທີ່ວ່ານ້ອງມັກບໍ່? ມີຄົນຖືກຕາຢູ່ບໍ່? ມີ ແຕ່ບໍ່ກ້າເອີ່ຍຊື່ເຂົາ. ໂດຍ ກ້າເອີ່ຍຊື່ວ່າຊັ້ນເນາະ. ບໍ່ເປັນຫຍັງ ສົ່ງໃຫ້ເອື້ອຍຫຼັງໄມກໍໄດ້ເນາະ ແບບເວລາທີ່ວ່າເຮົາຄຸຍກັນແລ້ວ ແລ້ວກໍເຈົ້າກໍສົ່ງມານຳຫຼັງ. ໂດຍ. ອາຍຸລຸ້ນດຽວກັນນີ້ບໍ່? ເວົ້າແຕ່ອາຍຸກໍໄດ້ເນາະ ຄົນທີ່ເຈົ້າແອບມັກ. ລຸ້ນດຽວກັນກໍໄດ້ ຕ່ຳມັນອາຍຸ ຄັນເຂົາອາຍຸຂ້ອຍກໍໄດ້ ອາຍຸ 19. ໝາຍເຖິງແບບວ່າຜູ້ສາວເປີດໃຈທີ່ວ່າຖືກຕາເຈົ້າຫັ້ນນະ ແບບວ່າເພິ່ນອາຍຸຈັກປີ ທີ່ວ່າເຈົ້າເອີ່ຍຊື່ບໍ່ໄດ້? 20 ປີວ່ານັ້ນນະ. ເອີ ໂດຍ ໂດຍ ຢາກສ່ຳກັນເນາະ ລື່ນປີໜຶ່ງ. ແມ່ນ 20 ປີກໍໄດ້ ອາຍຸ 18 ກໍໄດ້. ໂດຍ ເປີດໃຈຄັ້ງແລກບໍ່ເຈົ້າ? ແມ່ນ ເປີດໃຈຄັ້ງແລກແລ້ວ ບໍ່ໄດ້ຍິນນຳລົດໄຖອີກ. ຄືແບບວ່າອອກມາເປີດໃຈຄັ້ງແລກນີ້ ຮູ້ສຶກແນວໃດ? ຕື່ນເຕັ້ນຢູ່ບໍ່? ແມ່ນ ຕື່ນເຕັ້ນ ຍັງບໍ່ທັນຕື່ນ. ໂດຍ ດຽວກໍຊິນເນາະ. ຄັ້ງແລກທີ່ວ່າອອກກ້ອງວ່າຊັ້ນເນາະ ກໍຊິແບບວ່າ ແມ່ນ ຕື່ນ ແບບວ່າເວົ້າແບບຕິດໆຕຶກໆ ປະມານນັ້ນເນາະທຸກຄົນ ເພາະວ່າກໍບໍ່ຕິເນາະ ໃຜກໍມີເທື່ອທຳອິດ. ຄືເປີດໃຈແນວນີ້ກໍຄິດຢູ່ບໍ່ວ່າເຮົາແບບຈະໄດ້ເມຍເລີຍບໍ່ ຫຼືວ່າແນວໃດນະ? ຖ້າສົມມຸດວ່າເປີດໃຈປຶບ ແລ້ວຍັງບໍ່ໄດ້ເມຍ ກໍຊິໂອເຄບໍ່ ຄວາມຮູ້ສຶກ ຫຼືວ່າຄາດຫວັງໄວ້ຫຼາຍບໍ່? ບໍ່ໄດ້ກໍບໍ່ໂອເຄປານໃດ ຄັນເປີດໃຈໃໝ່ກໍຕື່ນເຕັ້ນຢູ່ ແຕ່ອັນຄົນທັກເຂົ້າມາກໍໂອເຄຢູ່. ນີ້ບໍ່ມີໃຜທັກນີ້ນະ. ກໍຕ້ອງເບິ່ງຫັ້ນແຫຼະເນາະ ແມ່ນ ບາງທີເນື້ອຄູ່ເຮົາເພິ່ນເຫັນ ເພິ່ນຢາກທັກມາ ໝາຍເຖິງລຸ້ນລາວຄາວດຽວ ສ່ວນຫຼາຍນີ້ມັນຈະມີແບບລຸ້ນລາວຄາວດຽວກັບເຈົ້າ ເຈົ້ານີ້ເປັນໜຸ່ມໂສດອາຍຸນ້ອຍສຸດເນາະ ທີ່ວ່າຂ້ອຍເປີດໃຈ. ອາຍຸນ້ອຍກະອາຍຸປະມານ 21 ປີ. ແມ່ນ ໂສດອາຍຸນ້ອຍ ສ່ວນຫຼາຍຜູ້ຍິງນີ້ເພິ່ນມັກລຸ້ນທີ່ວ່າໃຫຍ່ກວ່າຕົນເອງເນາະ ເອີ ແລະເຈົ້ານີ້ 21 ກະຊິປະມານສາວໂສດໄວລຸ້ນປະມານ 17 18 ທີ່ວ່າມາ ອາດຊິມັກເຈົ້າໄດ໋ ຂ້ອຍຄິດວ່າ. ໂອເຄເນາະ 17 18 ກໍໄດ້. ໂດຍ ໂດຍ ຖ້າວ່າຜູ້ສາວຢາກໃຫ້ມາແບບວ່າມາຫຼິ້ນບ້ານ ຫຼິ້ນເຮືອນຫຼິ້ນຊານກໍມາໄດ້. ມາໄດ້ ແຕ່ເຂົາບໍ່ມາຈັກເທື່ອ. ໝາຍເຖິງວ່າໃຫ້ເຈົ້າແບບມາຫາເຂົາ ມາເບິ່ງອີ່ຫຍັງປະມານນີ້ນະ ມາໄດ້ບໍ່? ກໍໄດ້ຢູ່ ແຕ່ມັນບໍ່ມີລົດນີ້ແຫຼະ. ເນາະ ເຄີຍມາແບບວ່າແຂວງສະຫວັນນະເຂດບໍ່? ເຄີຍໄປຢູ່ ບ້ານລຸງບ້ານປ້າກໍຢູ່ຫັ້ນ. ລຸງຂ້ອຍກໍຢູ່ຫັ້ນນະ ປ້າຂ້ອຍກໍຜົວຢູ່ພຸ້ນ. ໂດຍ. ເອື້ອຍແມ່ຂ້ອຍ. ໂດຍ. ແມ່ນ. ກໍໂອເຄຊະເນາະ ມີແຕ່ວ່າແນວໃດກໍລອງເບິ່ງກ່ອນເນາະ ຖ້າວ່າໄດ້ກໍ ໂດຍ ດີໃຈ ຖ້າວ່າບໍ່ໄດ້ກໍຄືເປີດໃຈຕໍ່ໄປຫັ້ນແຫຼະ ກໍຄິດຊະວ່າ ໂດຍ ເຮົາຍັງມາບໍ່ຮອດ ປະມານນີ້ ອັນນີ້ບອກໄວ້ກ່ອນເດ້. ໂດຍ. ແນວໃດກໍຂອບໃຈຫຼາຍໆເນາະ ທີ່ວ່າມາໂອ້ມາລົມນຳເອື້ອຍ ແລ້ວກໍມາແບບແລກປ່ຽນຄວາມຄິດເຫັນ ຫຼືວ່າຄວາມຮູ້ກັນເນາະ. ໂດຍ. ມີແຕ່ວ່າສຳລັບຄລິບນີ້ເອື້ອຍກໍຈະໄດ້ຂໍໂຕໂຈະໄວ້ກ່ອນ ມື້ໜ້າມື້ໃນຖ້າວ່າມີວຽກ ຫຼືວ່າມີອີ່ຫຍັງກ່ຽວກັບນ້ອງ ກໍຈະມາຂໍອັບເດດໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີຈ້າ.